ເຮລໂລທຸກຄົນ ກາບສະບາຍດີ ແລະ ສະຫວັດດີຈ້າພີ່ນ້ອງເນາະ. ມື້ນີ້ມາພົບກັບຊ່ອງກິນທ່ຽວໄປກັບນ້ອງຈອຍເດີຈ້າ. ມື້ນີ້ນະ ຊິເຮັດຕຳກຸ້ງພີ່ນ້ອງ. ເບິ່ງ ໝາກພິກ ໝາກເລັ່ນ ແບບໝາກນາວກໍໄປຊື້ມາໃໝ່ເລີຍເນາະ. ຊິຕຳແບບເຜັດໆ ສົ້ມໆ ເນາະທຸກຄົນ ເພາະວ່າເຮົາຈະຕຳກຸ້ງສົດ. ມື້ນີ້ກໍເປັນອີກມື້ທີ່ວ່າຄຶ້ມຟ້າຄຶ້ມຝົນ ແລ້ວກໍຝົນຕົກເບິດມື້ເລີຍທຸກຄົນເນາະ ອອກໄປໃສບໍ່ໄດ້ ກໍເລີຍວ່າຊິມາເຮັດຕຳກິນເນາະ. ອັນນີ້ເປັນກຸ້ງ ກໍຄືຕອນນີ້ນະຝົນຍັງຕົກເນາະ ຕົກຈົນຮອດຕອນແລງເລີຍຈ້າ. ດຽວເຮົາຊິເອົາຫົວເພິ່ນອອກເດີທຸກຄົນ ເພາະວ່າເຮົາຈະເຮັດຕຳກຸ້ງສົດເນາະ. ມື້ນີ້ກໍເລືອກກຸ້ງທີ່ແບບວ່າໂຕບໍ່ໃຫຍ່ ແລ້ວກໍບໍ່ນ້ອຍຫຼາຍ ພໍດີວ່າເວລາກິນນະມັນຈຶ່ງແຊບເດີທຸກຄົນ. ແຕ່ວ່າຫົວເພິ່ນນີ້ເຮົາຊິເອົາໄປເຮັດທອດ ໄປເຮັດຫຍັງກໍແຊບພີ່ນ້ອງເນາະ. ຕຳກຸ້ງສົດນີ້ກໍດົນໆກິນເທື່ອໜຶ່ງແຫຼະພີ່ນ້ອງ ເພາະວ່າເປັນຂອງດິບເນາະ. ຝົນຕົກກໍຍັງແບບຮູ້ສຶກວ່ານານຄ່ຳຢູ່ເດ້ພີ່ນ້ອງ ຕອນນີ້ 6 ໂມງແລ້ວເນາະ ຍັງແຈ້ງຢູ່. ກຸ້ງນີ້ກໍຕຳ ເຮັດໄດ້ຫຼາຍເມນູນະພີ່ນ້ອງ ເຮັດກຸ້ງແຊ່ນ້ຳປາກໍແຊບເນາະ ກຸ້ງແຊ່ນ້ຳປາ ກິນກັບໝາກມະລະເນາະພີ່ນ້ອງ. ແຕ່ວ່າມື້ນີ້ດຽວມາຕຳກິນກ່ອນ. ຊ່ວງນີ້ກໍຝົນຕົກດີໆ ພີ່ນ້ອງ ເພາະວ່າຊ່ວງແບບຍາມໄຮ່ຍາມນາເນາະ. ຢູ່ບ້ານກະສາລິນເພິ່ນເລີ່ມດຳນາແລ້ວ. ພີ່ນ້ອງ. ດຽວຊິເອົາອັນ ດຽວຊິຜ່າຫຼັງກຸ້ງເນາະ ເອົາຂີ້ເພິ່ນອອກ. ໂອ້ຍ. ດຽວເຮົາຍັງຊິໄປລ້າງຢູ່ພີ່ນ້ອງ. ມາພີ່ນ້ອງ ກຸ້ງເຮົາລ້າງແລ້ວ. ດຽວຊິແຊ່ເປັບຊີ ເພາະວ່າເຮົາບໍ່ມີໂຊດາເດີທຸກຄົນ ກໍເລີຍຊິແຊ່ເປັບຊີເນາະ ໃຫ້ເພິ່ນແບບເນື້ອກຸ້ງຫວານໆ ເຫັນບໍ່? ນີ້ ແຊ່ໄວ້ກ່ອນເດີທຸກຄົນ ດຽວເຮົາຊິໄປກຽມອັນເຄື່ອງຕຳເນາະ. ມາພີ່ນ້ອງ ກຽມຕຳເລີຍຈ້າ. ເຜັດນີ້ໃສ່ຫຼາຍໆເລີຍ ເພາະວ່າມັນເຜັດໆ ມັນຈຶ່ງແຊບ. ຜົງນົວຈ້າ ໃສ່ຫຼາຍນົວຫຼາຍ. ໃສ່ຫຼາຍຜົມຫຼົ່ນພີ່ນ້ອງ ຂາດບໍ່ໄດ້ກໍຄືນ້ຳຕານເນາະ. ໝົດນະພີ່ນ້ອງ ນ້ຳຕານກໍຊິໃສ່ຊິຫຼາຍໆ. ພີ່ນ້ອງ ໃສ່ສົມໆເລີຍ. ນີ້ກຸ້ງທີ່ເຮົາແຊ່ໄວ້ ໃສ່ລົງໄປເລີຍຈ້າ. ພີ່ນ້ອງ ລືມໃສ່ນ້ຳກ້ອນເນາະ ລືມນ້ຳກ້ອນ. ປ້າ ພີ່ນ້ອງ ຕຳໄປຕຳມາແລ້ວແລ້ວ ປະ ກຽມໃສ່ຈານເລີຍຈ້າ. ເບິ່ງແດ່ພີ່ນ້ອງ ຜັກກະບໍ່ມີຜັກຫຍັງຊ້ຳພີ່ນ້ອງ ມີແຕ່ຫອມເປ. ມາເລີຍຈ້າ. ເດີພີ່ນ້ອງ ອືຫື. ປ້າ ກ້າມແຂນຊິຂຶ້ນແລ້ວພີ່ນ້ອງ. ປ້າ ເບິ່ງແມ ມີນ້ຳແດ່ຈັກໜ່ອຍເນາະ. ມາ ຊິມໃຫ້ພີ່ນ້ອງເບິ່ງກ່ອນ ຈັກໂຕໜຶ່ງ. ໝູ່ຈອຍກິນຫຼາຍບໍ່ໄດ້ເດີ ເພາະວ່າຕອນນີ້ຍັງໃຫ້ນົມລູກຊາຍຢູ່ເນາະ. ແຊບພີ່ນ້ອງ ລົດຊາດເຜັດຈີດຈາດ. ກິນແບບນີ້ຕ້ອງຕາມດ້ວຍເປັບຊີ. ເອົາ ພີ່ນ້ອງ ດຽວສຳລັບຄລິບນີ້ກະໜູຈອຍຈະຂໍຕົວລາໄປກ່ອນເດີຈ້າ. ສຳລັບຜູ້ໃດທີ່ມັກຄລິບແບບນີ້ ຢ່າລືມຝາກກົດໄລ ກົດແຊ ກົດຕິດຕາມ ຄອມເມັນ ແລ້ວກະຢ່າລືມກົດກະດິ່ງເພື່ອແຈ້ງເຕືອນ EP ຕໍ່ໄປເນາະ. ແລະຄລິບນີ້ໜູຈອຍຂໍຕົວລາໄປກ່ອນຈ້າ. ກະສະບາຍດີ ແລະ ສະຫວັດດີຈ້າ.